ສະບາຍດີ ເພື່ອເຮົາຊິລອງມາເຮັດເບິ່ງວ່າການດຶງເອົາລາຍງານຕາມວັດຖຸດິບເນາະ. ປັດຈຸບັນນີ້ພວກເຮົາຊິເຂົ້າໄປໂຕຫຼັງບ້ານເລີຍ ໃຫ້ກັບລູກຄ້າເລີຍ. ອັນນີ້ຂໍອະນຸຍາດໃຊ້ຢູເຊີຕົວແທ້ເລີຍເນາະ. ໃນປັດຈຸບັນນີ້ແມ່ນເພິ່ນວ່າຢາກຕ້ອງການເອົາລາຍງານເຂົ້າຫຼັງບ້ານນີ້ ແລ້ວເຮົາຈະເວົ້າເລື່ອງການລາຍງານນີ້ ການຈັດຊື້ເນາະ ຊື້ສິນຄ້ານີ້ ຊື້ສິນຄ້ານີ້ ແລ້ວເພິ່ນຢາກໄດ້ໂຕດຶງລາຍງານນີ້ ແຕ່ພວກເຮົາມາກວດເບິ່ງຕົວຈິງນີ້ແມ່ນດຶງເອົາລາຍງານ ເພິ່ນຢາກໄດ້ຕົວນີ້ ລາຍງານຊື້ສິນຄ້າ ລາຍລະອຽດອັນນີ້ ແລະ ວັດຖຸດິບນີ້ ກົດເຂົ້າໄປນີ້. ແຕ່ປັດຈຸບັນນີ້ເພິ່ນຊິເອົາເດືອນແລ້ວນີ້ ເດືອນແລ້ວນີ້ຈະບໍ່ເຫັນເນາະ ເດືອນແລ້ວນີ້ບໍ່ຮູ້ວ່າເພິ່ນໄດ້ເຮັດບໍ່ເນາະ ໂຕ 28 ນີ້ມັນຈະບໍ່ຂຶ້ນມາ. ແຕ່ວ່າເດືອນນີ້ ເດືອນນີ້ແມ່ນເຮົາສາມາດດຶງໄດ້ ເດືອນນີ້ເນາະ ສາມາດດຶງໄດ້ເລີຍ ເດືອນແລ້ວ ເດືອນນີ້ ເຫັນຢູ່ເດືອນນີ້ ແຕ່ວ່າເດືອນແລ້ວນີ້ບໍ່ແນ່ໃຈວ່າໃນວັນທີຕົວນີ້ ມັນຈະຂຶ້ນມາເລີຍນະເຈົ້າ ຕົວນີ້ ແຕ່ບໍ່ແນ່ໃຈວ່າເດືອນສອງກີ້ໄດ້ເຮັດບໍ່ນະ ບໍ່ແນ່ເນາະ. ແຕ່ວ່າຕົວນີ້ເຫັນຂຶ້ນມາເບິດແລ້ວ ຕົວນີ້ເປັນຂອງເດືອນ 3 ວັນທີ 1 ນີ້ຫາວັນທີ 31 ນີ້ ແລ້ວກໍສາມາດໂຫຼດເປັນ Excel ມາໄດ້ ແລ້ວກໍປິ່ນອອກມານີ້ ໂຫຼດອອກມານີ້ເນາະ ກໍເປັນໜ້າຕາຈັ່ງຊີ້ເລີຍ. ຕົວນີ້ແມ່ນການດຶງເອົາລາຍງານເນາະ ແລ້ວເບິ່ງວ່າໄດ້ຊື້ຫຍັງ ວັດຖຸດິບນີ້ແມ່ນຖືກຕາມຕົວນີ້ບໍ່ນະເຈົ້າ. ກໍລອງໄປເຮັດເບິ່ງນະເຈົ້າ ພວກເຮົາຈະເຮັດປະມານນີ້ໃຫ້ເບິ່ງ.